ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີ ອອກມາເນາະພີ່ນ້ອງ ໃຫ້ບ່າວເຕ້ພາອອກມາຂ້າງນອກ ບໍ່ໄດ້ຢູ່ໃນຫ້ອງພີ່ນ້ອງ ເພາະວ່າແບບຈັ່ງໃດມາເອົາອາກາດບໍລິສຸດຢູ່ຂ້າງນອກພີ່ນ້ອງ ຢູ່ພີ່ນ້ອງ ແຄມຂອງເນາະ ນີ້ກໍໂຮງເຢັນພີ່ນ້ອງ ທາງນີ້ກໍຫ້ອງນ້ຳ ບ່າວເຕ້ພາເຂົ້າມາຫ້ອງນ້ຳ ແລ້ວກໍນັ່ງເອົາອາກາດກ່ອນພີ່ນ້ອງ ອົນກະແພດໝໍກະ ອົນຊິມາອັບເດດອາການເຈົ້າຂອງເນາະພີ່ນ້ອງເນາະ ມື້ນີ້ກະຂໍແພດຂໍໝໍອອກແລ້ວພີ່ນ້ອງເອີຍ ອອກ ເພາະວ່າໜຶ່ງມາເນາະ ຢູ່ເຮືອນກະແບບເຮົາອາການເຮົາດີຂຶ້ນແລ້ວ ເຮົາກໍຢາກອອກເມືອພີ່ນ້ອງເອີຍ ເພາະວ່າຫົວໃຈເຮົາກໍເຕັ້ນປົກກະຕິເນາະ ຫາຍໃຈປົກກະຕິ ຕ່າງແຕ່ວ່າຍັງເມື່ອຍ ຍັງລ່ອຍ ຍັງມຶນຊື່ໆເນາະພີ່ນ້ອງເນາະ ມັນກໍໄຄຂຶ້ນຫັ້ນນະ ມັນກໍບໍ່ໄດ້ເມື່ອຍແຮງປານໃດເນາະພີ່ນ້ອງເນາະ ເມື່ອຍເລັກໆນ້ອຍໆຊື່ໆ ແລ້ວກໍຢາກຂໍແພດຂໍໝໍອອກມາກິນຢາຢູ່ເຮືອນເອົາເນາະພີ່ນ້ອງ ແຕ່ວ່າແພດໝໍເພິ່ນບໍ່ໃຫ້ອອກພີ່ນ້ອງເອີຍ ແພດໝໍເພິ່ນຢາກໃຫ້ຢູ່ຮັກສາ 4-5 ມື້ສາກ່ອນ ເພິ່ນບອກນະ ເພາະວ່າໂລກທີ່ອົນເປັນນີ້ກໍຄືເພິ່ນຕວດອອກມາແລ້ວ ພົບແລ້ວເນາະ ແຕ່ເພິ່ນເອີ້ນວ່າຂ້ອຍນະເປັນໂລກຫົວໃຈປະສາດເນາະພີ່ນ້ອງເນາະ ໂລກຫົວໃຈປະສາດ ຂ້ອຍກໍທັງບໍ່ຮູ້ວ່າທາງໄທເພິ່ນຊິເອີ້ນແບບໃດເນາະພີ່ນ້ອງ ແຕ່ໝໍເພິ່ນວ່າເຈົ້ານະເປັນໂລກຫົວໃຈປະສາດ ຄືແບບວ່າມັນເກີດຈາກພາວະຄຽດ ເຈົ້າມີຄວາມຄຽດສະສົມຫຼາຍ ແລ້ວມັນເກີດຂຶ້ນໂລກທີ່ເຈົ້າເປັນ ແລ້ວກໍອົນຕ້ອງໄດ້ກິນຢາປະຈຳພີ່ນ້ອງ ເພິ່ນບອກວ່າ ຢ່າງຊິເມືອ ເຊົາຊິເມືອ ກໍຂໍໃຫ້ຢູ່ໃສ່ຢາກ່ອນຈັກ 4-5 ມື້ ເພາະວ່າຢານະຫາກະໃສ່ມື້ວານນີ້ເນາະ ມາມື້ນີ້ເຈົ້າຊິຂໍອອກເມືອນະບໍ່ໄດ້ ທາງແພດທາງໝໍນະບໍ່ໃຫ້ອອກເມືອ ຖ້າວ່າໄດ້ເມືອໃນກໍລະນີທີ່ວ່າ ຈັ່ງໃດກໍຢາກເມືອ ຈັ່ງໃດກໍຊິອອກ ຈັ່ງໃດກໍຊິອອກ ເພິ່ນກໍຊິເຊັນອອກໃຫ້ ແຕ່ວ່າອອກເມືອແລ້ວມີອາການກຳເລີບບໍ່ ຫຼືວ່າອາການກຳເລີບແລ້ວເປັນອີກເນາະພີ່ນ້ອງ ເປັນກັບຂຶ້ນມາແລ້ວ ທາງແພດທາງໝໍເພິ່ນຊິບໍ່ຮັບຜິດຊອບເນາະ ຢ່າມາໂທດແພດໂທດໝໍ ຄວາມໝາຍຂອງເພິ່ນນະ ເພາະວ່າເພິ່ນຍັງຢາກໃຫ້ຢູ່ໃສ່ຢາຢູ່ ເພິ່ນຍັງບໍ່ທັນໄດ້ຢາກໃຫ້ເມືອເລີຍເນາະ ອົນກໍເລີຍເອີ້ນບ່າວເຕ້ເຂົ້າມາ ເຮັດຈັ່ງໃດ ເພາະວ່າໜຶ່ງມາຍ່າເພິ່ນກໍຊິໄປເຮັດວຽກ ແລ້ວກໍມີແຕ່ປ້າເນາະ ຢູ່ເຮືອນນະ ປ້າກໍ ເພິ່ນກໍເບິ່ງເດັກນ້ອຍນະ ສາມຄົນເນາະ ສີ່ທັງອໍໂຕ້ພີ່ນ້ອງເອີຍ ຢ້ານເພິ່ນບໍ່ໄຫວ ກໍຈຶ່ງວ່າຢາກອອກນຳແດ່ ກະບໍ່ຢາກປະເຮືອນປະຊານແດ່ ແລ້ວກະກັບໜຶ່ງມາກະນ້ອງບອນກະເຂົ້າໂຮງຮຽນແດ່ພີ່ນ້ອງເອີຍ ແລ້ວກະກັບໜຶ່ງມາກະຂ້ອຍຢາກໄປຝາກເຂົ້າປຸ້ນແດ່ເນາະ ເພາະເຂົ້າປຸ້ນນະຍັງບໍ່ໄດ້ຝາກ ເພາະວ່າຕອນນີ້ກະວັນທີ ວ່າຊິຝາກແຕ່ວັນທີ 18 ໂຕເອງເອົາມາເປັນກ່ອນພີ່ນ້ອງເອີຍ ມາເປັນແບບນີ້ໃສ່ກໍເລີຍບໍ່ໄດ້ຝາກ ຍັງບໍ່ໄດ້ຝາກເຄື່ອງຝາກຂອງໄປໃຫ້ໃຜເລີຍເນາະພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງ ອາການຂ້ອຍດີຂຶ້ນ ຂ້ອຍແຂງແຮງ ຂ້ອຍຈຶ່ງຊິໄປຝາກໃຫ້ແຕ່ລະຄົນເນາະ. ສະບາຍດີພີ່ນ້ອງ ສະບາຍດີ. ບ່າວເຕ້ພີ່ນ້ອງ ຊື້ຢາສະຜົມມາຊະ ວ່າຊິພາກັນອອກເມືອແລ້ວ ແພດໝໍເພິ່ນບໍ່ໃຫ້ອອກເມືອມື້ເຊົ້ານີ້ ຢູ່ໄປແຫຼະພີ່ນ້ອງ ຟັງຄວາມແພດຄວາມໝໍຫັ້ນແຫຼະ. ໜຶ່ງເນາະ ເພິ່ນບອກຂ້ອຍວ່າຫ້າມຄຽດເດັດຂາດ ຄັນວ່າເຈົ້າຄຽດມາແລ້ວເຈົ້າຊິເປັນ ມັນຊິເປັນຂຶ້ນມາອັດຕະໂນມັດເລີຍນະ ໂລກທີ່ຂ້ອຍເປັນ ເພິ່ນວ່າຈັ່ງນີ້ ເຈົ້າຕ້ອງພະຍາຍາມຫຼີກລ່ຽງບໍ່ໃຫ້ຕົວເອງຄຽດ ເພາະຂ້ອຍເປັນໂລກ ຄັນຊິວ່າກໍເປັນໂລກຫົວໃຈຫັ້ນແຫຼະ ໂລກຫົວໃຈປະສາດທີ່ເຈົ້າເປັນ ເພິ່ນວ່າເນາະ ບໍ່ໃຫ້ຄຽດ ບໍ່ໃຫ້ຄິດອີ່ຫຍັງຫຼາຍ. ຢານີ້ແຫຼະກະ ຄັນສົມມຸດວ່າຂ້ອຍຢູ່ໃສ່ຢາຮອດ 4-5 ມື້ແລ້ວ ເຖິງຂ້ອຍຊິດີ ຊິແຂງແຮງ ຊິແລ່ນໄດ້ໄປເປັນ ຊິອີ່ຫຍັງກໍຕາມ ເພິ່ນບອກວ່າ ຢານີ້ໃຫ້ກິນຕະຫຼອດ ຫ້າມປະຢານີ້ ກິນຈົນຮອດ ໃກ້ຊິຮອດ ໃກ້ຢານີ້ມັນຊິໝົດແລ້ວເນາະ ກິນໃກ້ຊິຮອດເດືອນ ປະມານອີກ 2-3 ມື້ ຊິໝົດເດືອນແລ້ວ ແລ້ວໃຫ້ກັບມາຫາແພດຫາໝໍຄືເກົ່າ ເພິ່ນບອກ ກັບມາຫາແພດຫາໝໍ ແພດໝໍຊິກວດໃຫ້ຄືນແລ້ວລຽບຮ້ອຍແລ້ວ ຢາກໍຍັງກິນຄືເກົ່າ 6 ເດືອນເປັນປີພຸ້ນແຫຼະ ກິນຈົນເປັນປີ 2 ປີໄປພຸ້ນແຫຼະເນາະ ເພິ່ນເວົ້າພີ່ນ້ອງ. ກິນທຸກອັນ ທຸກ ກິນທຸກຕອນເຊົ້າ ຮູ້ໂລກເຕັດປອດນີ້ກໍຄື ປົກກະຕິເນາະ ພີ່ນ້ອງເນາະ. ກະແພດໝໍເພິ່ນກະແນະນຳຢາກໃຫ້ລົດເນາະ ລົດຄວາມອ້ວນ. ແມ່ນ ແພດໝໍເພິ່ນແນະນຳເຮົາ ແລ້ວກະເພິ່ນຊິຈັດຢາສະຫຼາຍໄຂມັນໃຫ້ກິນ. ເວລານອນ ຕອນນອນແບບນີ້ຊິເຕັງເລີຍ ອ້ວນ ຈະນອນຫງາຍ ນອນຫງາຍ. ນອນຫງາຍແບບນີ້. ສິ່ງທີ່ຂ້ອຍເປັນຫ່ວງກໍຄື ກໍໜຶ່ງມາຢາກອອກພີ່ນ້ອງ ເພາະວ່າຄົນເຈັບນອນໃນຫ້ອງນະມັນຫຼາຍເນາະພີ່ນ້ອງ. ບາງທີເຮົາກໍຄິດວ່າ ເອີ ໝູ່ເຈັບໝູ່ເປັນມານອນ ບາງທີເຮົາ ອົ້ນນະກໍຄືຮູ້ ເປັນຄົນນອນກົນພີ່ນ້ອງເອີຍ. ນອນກົນກໍຄືເຮົາກໍເປັນຫ່ວງຄົນລອບຂ້າງເຮົາເນາະ ຄົນເຈັບຄົນເປັນທີ່ນອນຕຽງໃກ້ຫຍັງກັບເຮົາປະມານນັ້ນ. ເຮີ້ຍ ວ່າມື້ແລງກໍຮູ້ແລ້ວ ຢູ່ນອກເຢັນໆ ມານອນນອກ ແພດໝໍເພິ່ນບໍ່ຮ້າຍບໍ່? ບໍ່ຮ້າຍ ເຮົາມານອນ ເຮົາກໍເອົາພັດລົມເຮົາມາເປີດທັງໃສ່ ມີແຕ່ຂ້ອຍຊິໄປເອົາສາຍໄຟ. ຂ້ອຍນອນນອກ ຫວ່າງອັນນັ້ນ ຫວ່າງເຊົ້ານີ້ ອາກາດມັນເຢັນເລີຍໄດ໋ ທາງນອກ ເຢັນກວ່າທາງໃນອີກ. ນອນດ້ານນອກກໍໄດ້ ເພາະວ່າມັນມີລະບຽງເດ້ ແລ້ວເຮົານອນ ພໍມີອັນຕຽງຄົນໄຂ້ກໍນອນທາງນອກກໍໄດ້. ໄປ ຈັກໜ່ອຍພາໄປສະຜົມອະນາໄມ. ກໍເລີຍວ່າ ອ້າວ ແພດໝໍເພິ່ນບໍ່ໃຫ້ອອກ ພີ່ນ້ອງເອີຍ. ກໍເລີຍວ່າ ຄືວ່າ ຄັນວ່າຍ່າລາວຢາກໄປວຽກກໍໃຫ້ລາວໄປ ແຕ່ວ່າຊິປະໄວ້ນຳປ້າຫັ້ນແຫຼະ ຢູ່ນຳປ້າເນາະ ພີ່ນ້ອງເນາະ. ແຕ່ວ່າປ້າກໍເວົ້າກັນແລ້ວ ມື້ເຊົ້າອຸ່ນກໍໂທ ຖ້າວ່າເຈົ້າເອົາບໍ່ໄຫວ ແບບວ່າເອົາບໍ່ລອດ ບໍ່ຮູ້ວ່າຫຍັງປະມານນີ້ ອຸ່ນກໍຢາກເອົາມາຢູ່ໃນໂຮງໝໍນຳ ແຕ່ວ່າປ້າເພິ່ນບໍ່ຢາກໃຫ້ມາ ໜຶ່ງມາພະຍາດພະເຍົາມັນຫຼາຍ. ອໍໂຕ້ກໍບໍ່ສະບາຍຄືກັນ ລາວເຈັບຕາພີ່ນ້ອງ ເພາະວ່າຕາລາວເປັນອັນຂີ້ຕາໂພະຢູ່ນະ ເຈັບຕາຢູ່ ອໍໂຕ້ກໍໄດ້ ຫາກຄືວ່າຊິເຊົາຊິດີແລ້ວ ເປັນມາອີກ ເຈັບມາອີກ ເປັນຄືນອີກແລ້ວ. ຢາຢອດຕານະ ບ່າວເຕ້ຈັກເອົາມ້ຽນໃສ ບອກປ້າຢູ່ບໍ່? ບອກ ຢູ່ໃນເຮືອນນີ້ແຫຼະ ຂີ້ຝຸ່ນຂີ້ດິນເດ້ ເວລາອັນຢູ່ເຊໂນບັດຂີ້ດິນ ກໍຢ້ານມັນສະສົມ. ມັນຊິດີຊິເຊົາແລ້ວນະ ພັດມັນເປັນອີກ ຢ້ານຫຼິ້ນນ້ຳບໍ່ ຫຼືແນວໃດ? ນ້ຳກໍບໍ່ໃຫ້ຫຼິ້ນນະ. ນັ້ນແຫຼະພີ່ນ້ອງ ອຸ່ນກໍອັບເດດອາການຕົວເອງພີ່ນ້ອງ. ພາເພິ່ນມານັ່ງຫຼິ້ນແບບເອົາລົມທາງນອກພີ່ນ້ອງ ເທິງຂອງ ມຸກດາຫານ ອັນນີ້ກະຊິພາເພິ່ນສະຜົມສະຫຍັງ ອະນາໄມເຈົ້າຂອງແຫຼະພີ່ນ້ອງ ເຮັດໃຫ້ໂຕໃຫ້ເຂັ້ມແຂງ ສູ້ໄປນຳກັນແຫຼະ ຜົວເມຍ ກໍປ່ອຍວາງອີ່ຫຍັງກໍມັນຊິ ຮູ້ແລ້ວ ອີ່ຫຍັງຊິເກີດ ອີ່ຫຍັງກໍຢ່າ ຄືເປັນໂລກຫົວໃຈເນາະ ພີ່ນ້ອງເນາະ. ຖາມວ່າຄວາມດັນເບົາຫວານນີ້ມີບໍ່? ເບົາຫວານ ຄວາມດັນ ຄວາມດັນນີ້ບໍ່ມີເນາະພີ່ນ້ອງ ແຕ່ວ່າມັນຊິຂຶ້ນໃນຊ່ວງເວລາທີ່ຂ້ອຍເມື່ອຍ ຂ້ອຍເມື່ອຍ ແບບວ່າເມື່ອຍບໍ່ ແລ້ວກະອາລົມແບບມັນ ເວລາເຮົາຮ້າຍລູກຮ້າຍເຕົ້ານະ ມັນຊິຂຶ້ນໄປແບບນັ້ນແຫຼະ. ຕ້ອງອັນນ່າ ຄວາມດັນເຮົາຫັ້ນນະ ເພິ່ນວ່າ ນອກຈາກເຮົາເມື່ອຍນະ ມັນຈຶ່ງຊິຂຶ້ນ. ຄົນທີ່ເປັນໂລກຄວາມດັນນະ ມັນຕ້ອງກິນຢາປະຈຳ ເພາະວ່າເພິ່ນກວດໃຫ້ເຮົານະ ເພິ່ນວ່າມັນບໍ່ມີເນາະ ພີ່ນ້ອງເນາະ. ອອກກຳລັງກາຍ ໜຶ່ງກໍອອກກຳລັງກາຍແລ້ວບັດນີ້ ແພດໝໍເພິ່ນກໍແນະນຳຫັ້ນແຫຼະ ຄືກັນກັບ FC ເວົ້າຫັ້ນແຫຼະ. ລອງ ຄືອັນບລັອກກໍຄືກັນນີ້ ບລັອກ ເຮົາກໍເອົາຕາມແພດຕາມໝໍນີ້ ແພດໝໍເພິ່ນເປັນຄົນຕິດໃຫ້ເນາະ ພີ່ນ້ອງເນາະ ເຮັດໃຫ້ ເຮົາບໍ່ໄດ້ເຮັດເອງເນາະ. ໃຫ້ເຈົ້າປັບການຢູ່ການກິນ ບັດນີ້ກໍອອກກຳລັງກາຍ ແບບເຮົາລອງເຮັດໄປໃນພາຍໃນ 3 ເດືອນ ແລ້ວກິນຢາໄປນຳນະ ຄູ່ກັນນະ ເລື່ອງໂຕໃດກໍຄຽດກໍປ່ອຍ ມັນຢືນຢູ່ໃນເສັ້ນດ້າຍ ຄວາມຕາຍແຂນຄໍທຸກບ່ອນຫຍ້າ ເພິ່ນວ່າ. ຮອດມື້ຮອດຍາມມັນກໍຕາຍຢູ່ດີເນາະ ພີ່ນ້ອງເນາະ. ແຕ່ວ່າຄືເຮົານີ້ ເຮົາຍັງມີພາລະຫຼາຍ ພີ່ນ້ອງ ເອົາຕົງໆເດີ ຄືຂ້ອຍນີ້ ຖາມວ່າຂ້ອຍຢ້ານບໍ່? ຂ້ອຍກໍບໍ່ໄດ້ຢ້ານດອກ ເພາະວ່າເລື່ອງແບບນີ້ມັນຫຼີກລ່ຽງບໍ່ໄດ້ ແຕ່ເຮົາຍັງຄິດໃນຊ່ວງໄລຍະເວລານີ້ ເຮົາຍັງເປັນໜີ້ເປັນສິນ ແລ້ວເຮົາບໍ່ທັນໄດ້ຢາກຕາຍວ່າຊັ້ນຊະ ເຮົາຍັງຢາກໃຊ້ໜີ້ໃຊ້ສິນໃຫ້ໝູ່ກ່ອນ. ຄືເຮົາຕາຍໄປ ເຈົ້າໜີ້ເຂົາກໍຊິອຸກໃຈ ເຂົາກໍຊິເປັນທຸກອີກ ແລ້ວເຮົາກໍບໍ່ຢາກເປັນບາບເປັນກຳ ບໍ່ຢາກເປັນທຸກຈັ່ງຊີ້. ຢ່າ ແຕ່ວ່າ ຄ່ອຍສູ້ໄປ ອົດໄປ ບືນໄປ ສູ້ຊົນໄປ ຊ່ອຍກັນນັ້ນແຫຼະ ນັ້ນກໍມີແຕ່ຢາກໃຫ້ປ່ອຍວາງ ອີ່ຫຍັງກໍເກີດກໍເກີດ ເພາະວ່າປ່ອຍມັນນະ ຢ່າຄິດມາຄິດມາ ມັນເຂົ້າໂຕເຮົາແບບອັນນັ້ນແຫຼະ ຄືຮູ້ແຫຼະ. ອັນໃດທີ່ມັນຄຽດໆ ກໍບໍ່ຢາກຄຽດ ບໍ່ຢາກຄິດ ປ່ອຍມັນຫຼາຍ ພີ່ນ້ອງ. ອີ່ຫຍັງມັນຊິເກີດກໍໃຫ້ມັນເກີດ ເພາະວ່າເຮົາຮູ້ສຶກວ່າເວລາເຮົາຄຽດມາ ເຮົາກໍເມື່ອຍໂລດ ເມື່ອຍເຂົ້າ ເມື່ອຍເຂົ້າໂລດຫັ້ນນະ. ຮູ້ແລ້ວກໍປ່ອຍວາງ ຢ່າມັນ ເຮົາກໍຫາຊ່ອຍກັນນີ້ແຫຼະ ລູກກໍປະ ມັນຢາກໄຫ້ກໍໄຫ້ ຢາກເຮັດຫຍັງກໍເຮັດ. ມັນຢູ່ນຳຍ່ານຳປ້າແຫຼະ. ນ້ອງບອນກໍຍັງບໍ່ໄດ້ຮູ້ຈັກຊ້ຳເດີ ແມ່ເຂົ້າໂຮງໝໍນີ້ ນ້ອງບອນກໍ ໄປແລ້ວ ໃຫຍ່ແລ້ວ. ມີແຕ່ວ່າຮັກສາເຈົ້າແຫຼະ ເມື່ອກ່ອນນັ້ນແຫຼະ ກໍວ່າດີກໍມັນກໍດີໄປໝົດນັ້ນແຫຼະ ແຕ່ບໍ່ດີກໍບໍ່ດີນຳກັນນັ້ນແຫຼະ. ຄັນບໍ່ມີແບບມີແຕ່ແນວຊ້ຳເຕີມ ພີ່ນ້ອງເອີຍ ຄືວ່າມີແຕ່ແນວເປັນໃສ່. ເຂົາແມ່ເຖົ້ານ້ອຍເອີ້ນວ່າຊິມາຢ້ຽມມື້ນີ້ໄດ໋ ພໍດີແລ້ວຂ້ອຍຊິ ຖາມວ່າແຂງແຮງບໍ່ ອົນນະ ກະແຂງແຮງ ກະດີຂຶ້ນຫຼາຍເຕີບ ກະດີຂຶ້ນຄືມື້ກ່ອນໜ້ານັ້ນອີກ. ກ່ອນໜ້ານັ້ນນະ ແບບວ່າຄືຊິບໍ່ລອດແລ້ວລະ ຄືຊິຕາຍປະ FC ລະ ຕາຍປະລູກປະຜົວແລ້ວລະ ໃນຄວາມຄິດທີ່ຕອນມາໂຮງໝໍແລກໆເລີຍເນາະ ພີ່ນ້ອງເນາະ. ແຕ່ຕອນນີ້ກະດີຂຶ້ນຫຼາຍ ຕ່າງແຕ່ວ່າເຮົາເມື່ອຍ ເຮົາລ່ອຍຊື່ໆ ແລ້ວບ່ອນມືຕີນນີ້ກໍມຶນງາບໆ. ມັນກໍຄ່ອຍແບບຫຍັງເພິ່ນ ມັນກໍຄ່ອຍແບບດີຂຶ້ນຫັ້ນນະ ເພາະວ່າໄຂ້ ເວົ້າໄຂ້ ເພື່ອຊິລຸກຈາກໄຂ້ບໍ່ແມ່ນງ່າຍ ມີແຕ່ແຫຼະ ໄປ ເມື່ອຍ ເພຍ ໄປແລ້ວພີ່ນ້ອງເອີຍ. ນີ້ກໍອັບເດດອາການໃຫ້ຟັງພີ່ນ້ອງ ພາເພິ່ນໄປຫາສະຜົມອະນາໄມເຈົ້າຂອງ ອາບນ້ຳ ເຕ້ໆ ກໍຊິໄປສະຜົມຄືກັນພີ່ນ້ອງ ໄປຊື້ຢາຊົວມາຮຽບຮ້ອຍແລ້ວ ແຕ່ພີ່ນ້ອງເອີຍ ຍາມນີ້ແຫຼະ ແດດ ເບິ່ງກັນແຫຼະ FC ກໍເປັນກຳລັງໃຈໃຫ້ ສັ່ນ ຊ່ອຍກັນ ພີ່ນ້ອງເອີຍ ສັ່ນ ແລະ ບັດຍາມມີບັນຫາມັນເກີດກໍໄດ້ແຫຼະພີ່ນ້ອງ ເລັບນີ້ກໍເປັນສີ ສູ້ກັນໄປນະ. ບັນຫາມີໃຫ້ແກ້ ເຮົາກໍຕ້ອງແກ້ໄປ ຢ່າມັນນະ ບໍ່ຕ້ອງຄິດຫຍັງຫຼາຍ ວ່າມັນເປັນຫຍັງນະ. ໄປ ມາຊະຜົມໄປ ຂີ້ຫົວເຕັມລະ. ນ້ອງ ໄປລະພີ່ນ້ອງ ນ້ອງພອນ ນ້ອງພອນມາຊະຜົມ ເອົາ ໄປແລ້ວ ໄປແລ້ວ ເອົາ ສູ້ໆ ລາໄປກ່ອນພີ່ນ້ອງ ສູ້ໆ ນີ້ນະກະ.